ໃນວິດີໂອນີ້ເນາະ ມີຄົນຖາມຂ້ອຍມາວ່າຢາກເບິ່ງເລກທີ່ກະເປົາຂອງຕົວເອງເນາະ ວ່າລະຫັດກະເປົາຂອງຕົວເອງນີ້ ເບິ່ງແນວໃດເນາະ ສັງເກດແນວໃດ ແລ້ວກະດຽວແນະນຳວິທີການກ່ອນທີ່ຈະໂອນຫຼຽນຈາກ Binance ເຂົ້າມາໃນ BX ໃຫ້ພ້ອມເລີຍເນາະ. ເຊິ່ງວິທີຂັ້ນຕອນທຳອິດເນາະ ວິທີກວດສອບກະເປົາຂອງເຮົາເດີ ໃຫ້ເຮົາມາທີ່ສາມຂີດເນາະ ແລ້ວກະເຂົ້າມາທີ່ຄຳວ່າ Wallet ເນາະ ໂອເຄ ແລ້ວກະໃຫ້ເຮົາກົດຄຳວ່າ Deposit ເນາະ ກົດໄປເລີຍເນາະ. ມັນຈະມີສອງອັນເດີທຸກຄົນ ໂຕນີ້ຈະເປັນກະເປົາຂອງ BX ເນາະ ແລ້ວກະໂຕນີ້ຈະເປັນ Crypto Network ເນາະ ຈະມີຢູ່ສອງອັນເນາະ ກໍຄື Polygon ກັບ BSC ເນາະ. ເຮົາຈະໃຊ້ເຊນຂອງ BSC ເດີ BEP20 ເນາະ ໂຕນີ້ເນາະ. ນີ້ເຮົາກໍຄັດລອກໂຕນີ້ເນາະ ຄັດລອກໄປເລີຍ ໂອເຄ. ແລ້ວກະບັດນີ້ດຽວຂ້ອຍຈະໂອນຫຼຽນຈາກ Binance ເນາະ ມາເນາະ. ນີ້ຂ້ອຍກໍກົດສົ່ງເນາະ ໂອເຄ ກົດສົ່ງເຂົ້າມາເລີຍ ຟຶບ ໂອເຄ. ແລ້ວກະເລືອກ BEP20 ເນາະ ເຮົາກໍສັງເກດເບິ່ງ ແລ້ວກະວາງເນາະ ວາງລະຫັດກະເປົາ ວາງເນາະ ວາງລະຫັດກະເປົາເຮົາໄປເລີຍ ແລ້ວກະສັງເກດເບິ່ງເນາະ. ນີ້ ອັນນີ້ເນາະ ຈະເປັນລະຫັດກະເປົາຂອງເຮົາເນາະ ເຮົາກໍກົດຖອນໄປໄດ້ເລີຍ. ຂັ້ນຕອນເນາະ ປະມານນີ້ ຂັ້ນຕອນງ່າຍໆເນາະທຸກຄົນເນາະ. ແລ້ວກະຖ້າຫຼຽນເຂົ້າປະມານ 1 ນາທີກໍໜ້າຈະເຂົ້າແລ້ວເນາະ. ໂອເຄ ແລ້ວບັດນີ້ເຮົາກໍມາເບິ່ງເນາະ ປະຫວັດການໂອນເນາະ. ນີ້ມາແລ້ວທຸກຄົນ ບໍ່ດົນເນາະ ປະມານ 1 ນາທີກໍເຂົ້າແລ້ວເນາະ. ນີ້ ຂັ້ນຕອນນີ້ງ່າຍໆເດີ ວິທີການເອົາກະເປົາ ແລ້ວກະວິທີການກວດສອບເນາະ. ຝາກກົດຕິດຕາມໄວ້ ເຈີກັນ EP ຕໍ່ໄປ ຄວາມຮູ້ດີໆຈາກການເທຣດ by DMN Trade.